ພີ່ນ້ອງເອີຍ ເປີດພາບມາບັດນີ້ ໂອ້ຍ ຝົນຕົກ ພີ່ນ້ອງເອີຍ ເບິ່ງຍາຍເພິ່ນ ໜາວ ໜາວ. ສະບາຍດີເດີ ສະບາຍດີ. ໂອ້ຍ ຍາຍເພິ່ນໜາວ ໜາວ ເບິ່ງເພິ່ນຂຽນຫົວ ເພິ່ນໜາວ ຝົນຕົກເປັນຊົ່ວໂມງ ພຸ້ນ ນ້ຳໝອກຂຶ້ນ ພີ່ນ້ອງເອີຍ. ເປັນນ້ຳໝອກ ເຈົ້າໜ້າຝົນແຫຼະ. ດີແຕ່ແອ້ມມື້ວານນີ້ແລ້ວເນາະ. ເອີ ໂອ້ ດີແຕ່ແອ້ມແລ້ວ ພີ່ນ້ອງເອີຍ. ມື້ນີ້ຝົນພະປຽກເບິດພີ້ ນ້ຳກະ ວ່ານອນບໍ່ເປັນກະ ມັນຮົ່ວໄດ໋ ມັນເອົາແສ ມັນຮົ່ວ ນ້ຳຈົນຈົກໂລກຈົກໂລກພຸ້ນ ພີ່ນ້ອງເອີຍ. ເອົາໄປ ພໍດີນັ້ນລົ້ມນະ ແຂນລຽບເພິ່ນລົ້ມລົງຫັ້ນ. ພີ່ນ້ອງຫັ້ນ ລາວປິດໄວ້ ທີ່ວ່າບ່ອນນີ້ວ່າຊິເຮັດເຮືອນຄົວ ພີ່ນ້ອງເອີຍ ກໍເລີຍລໍຖ້າເບິ່ງວ່າຊິໄດ້ຫຼືບໍ່ ພີ່ນ້ອງເອີຍ. ພີ່ນ້ອງເອີຍ ຫັນໜ້າຫັນຕາທາງນີ້ເດີ ພີ່ນ້ອງເດີ. ພີ່ນ້ອງເອີຍ ຝົນກໍຕົກ ວ່າຊິມາອັນນັ້ນ ຊ່ວຍທາງຕາກັບຍາຍວ່າເກັບອັນນີ້ນີ້ ກະໂປະກະປ໋ອງ ຝົນຕົກກ່ອນ ພີ່ນ້ອງເອີຍ. ຕົກພໍດີບ່າຍ 3 ຫຼືວ່າ 2-3 ໂມງ ຝົນຕົກ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ຍາມແລງໆ ພີ່ນ້ອງເອີຍ. ອາກາດໜາວແລ້ວບາດນີ້ ກັບນ້ອງບຸດສະບາ ກໍວ່າຊິມາອັບເດດນີ້ແຫຼະ ພີ່ນ້ອງເອີຍ ຝົນ ອັບເດດເບິ່ງວ່າຜ່ານຫຼືບໍ່ ພີ່ນ້ອງເອີຍ. ຝົນຕົກ ແຕ່ວ່າຍັງບໍ່ທັນແລ້ວດອກ ຍັງຊິໄດ້ຕໍ່ເຕີມອີກ ພີ່ນ້ອງເອີຍ. ຝົນກໍຕົກ ວ່າຊິເມືອສົ່ງທາງນ້ອງເພິ່ນແຫຼະນີ້ ຈັກໜ່ອຍ. ສະບາຍດີເດີ. ໂດຍ ສະບາຍດີເດີ ສະບາຍດີເດີ ພໍ່ແມ່ພີ່ນ້ອງ FC ແລ້ວກໍສະບາຍດີເດີ ຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍກາບທັກທາຍສະຫວັດດີ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ພີ່ນ້ອງເອີຍ ຕວດງານໂຟແມນເຮົາບາດນີ້ ໜາວ ຍາຍເພິ່ນໜາວ ພີ່ນ້ອງເອີຍ ພຸ້ນ ຍາຍເພິ່ນໜາວ. ບ່ອນດັງໄຟນີ້ ດັງຢູ່ນີ້ໄດ້ບໍ່ນີ້ ຢູ່ນີ້ນີ້ ຢູ່ນີ້ເນາະ ຄືຊິໄດ້ຢູ່. ຄ່ອຍດັງໄປ ຖ້າເຮັດເຮືອນຄົວພຸ້ນແຫຼະ. ພຸ້ນ ພີ່ນ້ອງເອີຍ ລົມແຮງຈົນແຜ່ນລຽບລົ້ມລົງ. ມັນທັງ ພີ່ນ້ອງເອີຍ ນີ້ມັນບໍ່ໄດ້ປິດທາງນີ້ ມັນທັງແຮງ ແຕ່ວ່າເຫຼືອສາມອັນທີ່ບໍ່ລົ້ມ. ດຽວຈັກໜ່ອຍບ່າວໄຊຂຶ້ນໄປຍໍອັນນັ້ນ ຍໍແຜ່ນລຽບໄວ້. ຮະ? ພໍດີທັບເລີຍບໍ່? ບໍ່ໄດ້ຢູ່ແມ່ນບໍ່? ນີ້ພີ່ນ້ອງ ປຽກເບິດນີ້ ຝົນຕົກ ປຽກ. ໂອ້ຍ ນີ້ ບ່າວໄຊເອົາພະແຍງມາກັ້ນ ແລ້ວກະຍາຍເພິ່ນເອົາອັນນີ້ມາບັງອີກ ແນວງົບສັງກະສີມັນມີແລ້ວຢູ່ນີ້ເນາະນ້ອງເນາະ. ໂດຍ ແຕ່ວ່າຍັງລໍຖ້າໄມ້ພີ່ນ້ອງ ຖ້າຊື້ສັງກະສີມາປຶບກໍຍັງໄມ້ອີກ ກໍຍັງຊິຊື້ມາປະຊື່ໆ ກໍຍັງຊິຊື້ສັງກະສີອີກ ທາງເຮືອນຄົວນີ້ພີ່ນ້ອງ ຫົກແຜ່ນ ໄດ້ແຕ່ 12 ແຜ່ນເບື້ອງນີ້ງົບພີ່ນ້ອງເອີຍ ເຫຼືອແຕ່ໄມ້ແລ້ວກໍໄມ້ແປ້ນເນາະນ້ອງເນາະ. ໂດຍ ແລ້ວກໍສັງກະສີເບື້ອງເຮືອນຄົວຫັ້ນພີ່ນ້ອງເອີຍ. ຕອນນີ້ຍັງຂາດຢູ່ພີ່ນ້ອງເອີຍ ຖ້າສົມທົບກະສົມທົບມາໄດ້ເດີພີ່ນ້ອງເດີ ຫຼືວ່າສົມທົບໃຫ້ທາງນ້ອງບຸດສະບາກໍໄດ້ພີ່ນ້ອງເອີຍ. ນ້ອງບຸດສະບາ ເປັນສະພານບຸນໃຫ້. ບ່າວໄຊກະສົມທົບມາໄດ້ພີ່ນ້ອງເອີຍ. ວ່າຊິມາເກັບມ້ຽນນີ້ແຫຼະພີ່ນ້ອງເອີຍ ແຕ່ວ່າຝົນມັນຕົກກ່ອນນີ້ ວ່າຊິມ້າງໂຕນີ້ອອກ ເພາະມັນເປັນລະບົບລະບຽບພີ່ນ້ອງເອີຍ. ນີ້ຊຸມພວກອັນນີ້ ພວກຕຽງພວກຫຍັງນີ້ພີ່ນ້ອງເອີຍ ວ່າຊິມາມ້າງ ແຕ່ວ່າຝົນມັນຕົກ ຕົກດົນເຕີບພີ່ນ້ອງ ລະດັບຊົ່ວໂມງໜຶ່ງ 2 ຊົ່ວໂມງພີ່ນ້ອງເອີຍ. ແຕ່ 3 ໂມງຮອດ 5 ໂມງ. ແມ່ນພຸ້ນ ໂອ້ ຕົ້ນໄມ້ລົ້ມບໍ່ພຸ້ນພີ່ນ້ອງ. ແມ່ນ ຄວາມແຮງຕິພຸ້ນ. ໂອ້ຍ ໂກ້ໝາກມ່ວງລູກ ມັນລົ້ມພີ່ນ້ອງເອີຍ. ກົກໄມ້ເພິ່ນກະຕັດຢູ່ ມັນລົ້ມຖືກມັນເພິ່ນ. ໂອ້ ອັນນີ້ເພິ່ນຕັດຢູ່ຫັ້ນ ໂອ້ຍ ມັນລົ້ມຖືກມັນເພິ່ນເດ້. ລົມມັນແຮງໂພດພີ່ນ້ອງເອີຍ ລົມແຮງອີ່ຫຼີ ຝົນກະແຮງ. ມັນພະເດ້ນ້ອງເນາະ. ໂດຍ ໄປ ດຽວຂຶ້ນອັນນັ້ນ ຂຶ້ນໄປມ້ຽນຫັ້ນກ່ອນເດີ. ພະແລ້ວ ຢ້ານມັນຄ່ຳ ອອກມາສົ່ງນ້ອງອີກ. ໂອ້ຍ ນີ້ ວ່າຊິເອົາໄມ້ອັນນັ້ນ ໄມ້ກົບນີ້ພີ່ນ້ອງເອີຍ ຖ້າມີໄມ້ ວ່າຊິເອົາໄມ້ກົບໂຕນີ້ ກົບໄມ້ແປ້ນນະ ເອົາມາກົບ. ຄັນເຮັດທາງນີ້ນີ້ ມັນກໍໄຫຼ ມັນໄຫຼລົງ ໄຫຼເຂົ້າໄປໃນນັ້ນເນາະ. ໂດຍ ເອົາໄມ້ກົບ ແຕ່ວ່າທາງນີ້ນີ້ບໍ່ໄດ້ ບໍ່ເປັນຫຍັງພີ່ນ້ອງ ເພາະວ່າຊິຕໍ່ອອກທາງນີ້ເລີຍເນາະ. ໂດຍ ເພາະວ່າຊິເອົາສັງກະສີຕໍ່ອອກມາພີ້ ມັນກະຊິບໍ່ອັນນີ້ແຫຼະ. ແມ່ນ ມັນຊິບໍ່ອັນນັ້ນແຫຼະນີ້ ຕໍ່ອອກມານີ້ພີ່ນ້ອງ. ແຕ່ເບື້ອງນີ້ນີ້ບໍ່ເປັນຫຍັງ ມີແຕ່ວ່າທາງຫຼັງພຸ້ນເນາະ ທາງຫຼັງ ແລ້ວກະທາງຂ້າງເບື້ອງນີ້ພີ່ນ້ອງເອີຍ. ກັບທາງຂ້າງ ໂດນ ຍາຍເພິ່ນຕົງນ້ຳຕົງຫຍັງໄວ້. ດຽວສາຍໄປເອົານັ້ນ ມ້ຽນນັ້ນກ່ອນພີ່ນ້ອງເອີຍ. ໂອ້ ມືດລະ. ຮະ ໂອ້ ຈຸດນີ້ຂຶ້ນ ເປັນເຂົາດອກ ບໍ່ໃສ່ປິດມ້ຽນ. ໂອ້ ຄືໃສ່ເກີບເຂົາ. ບໍ່ໄດ້ປົດຢູ່ນີ້ກໍໄດ້. ໂອ້ ປຽກເບິດ. ປຽກເບິດບໍ່ນີ້? ໂອ້ຍ ພີ່ນ້ອງເອີຍ ລົ້ມ. ຫຍັບມາ ຫຍັບມານີ້ນ້ອງ ຫຍັບມານີ້. ເອົ້າ ບໍ່ກັນບໍ່ລະມື້ແລງ. ເດ້ ອັນນີ້ເລີຍກໍໄດ້. ໂອເຄ ພີ່ນ້ອງເອີຍ ກໍບໍ່ໄດ້ປຽກປານໃດ. ນີ້ມັນຊິປຽກບ່ອນດຽວນີ້ພີ່ນ້ອງ ເພາະວ່າມັນບໍ່ໄດ້ປິດ. ມັນພະບ່ອນນີ້ຫັ້ນນະ ບ່ອນເຮົາບໍ່ໄດ້ປິດ. ແມ່ນ ນີ້. ຖ້າປິດກໍແມ່ນໂອເຄໝົດແລ້ວ. ນີ້ເດ້ ມັນຊິເປັນຊຶມແບບນີ້ພີ່ນ້ອງ ຖ້າເຮົາບໍ່ປິດນີ້ ມັນຊິຊຶມລົງນະ. ແຕ່ບ່ອນນີ້ນີ້ບໍ່ເປັນຫຍັງເນາະນ້ອງເນາະ. ໂດຍ. ນີ້ບ່ອນເຮືອນຄົວ ຫຼືວ່າເທິງຫົວນີ້ມັນຊິຢາກຊຶມລົງມາ. ອັນນີ້ເຮົາບໍ່ໄດ້ປິດ ເຮົາຊິໄດ້ປິດທາງນອກພຸ້ນພີ່ນ້ອງເອີຍ. ກໍລໍເບິ່ງອີກທີເນາະ. ແມ່ນ. ນີ້ເພິ່ນກໍມ້ຽນເປັນລະບົບລະບຽບດີແລ້ວພີ່ນ້ອງເອີຍ. ນີ້ບໍ່ໄດ້ເຂົ້າແລ້ວບັດນີ້ ບໍ່ມີຂີ້ກອຂີ້ໄກ່ແລ້ວ ໃສ່ຕາໜ່າງຮຽບຮ້ອຍ ປິດໄວ້ກ່ອນຊົ່ວຄາວ. ໄຟເກັບແສງ ຍຶບຍັບ ຍຶບຍັບຢູ່. ໄປ ອອກໄປບັດນີ້. ໂອເຄແລ້ວພີ່ນ້ອງເອີຍ ມາເບິ່ງຫຼັງຈາກວ່າຝົນຕົກ ກໍວ່າຊິອອກເມືອ ແຕ່ວ່າຝົນຕົກກ່ອນພີ່ນ້ອງເອີຍ ກໍເລີຍພາທາງນ້ອງບຸດສະບາເຂົ້າມາເບິ່ງທາງເຮືອນຍາຍແຫຼະພີ່ນ້ອງເອີຍ. ເປັນຫ່ວງ ເປັນຫ່ວງວ່າຊິນອນໄດ້ບໍ່ມື້ແລງ ແຕ່ວ່າໄດ້ຢູ່ພີ່ນ້ອງເນາະ. ນອນໄດ້. ໂອເຄຢູ່ພີ່ນ້ອງເອີຍ. ໂອ້ຍ ຄືວ່າໄຕ້ໄຟເລີຍ ເກັບແສງຫັ້ນ. ໄຕ້ກ່ອນເລີຍ. ໄຕ້ເອງບໍ່ຫັ້ນ? ເອີ. ໂອ້ ມັນເປັນລະບົບທີ່ວ່າ ບໍ່ມີຣີໂມດ ບີບ ບີບ. ມັນແບບວ່າມັນມືດແລ້ວມັນກໍຊິໄຕ້ເອງແມ່ນບໍ່? ໂອ້ ມັນມືດ ມັນມືດປຶບແມ່ນມັນໄຕ້ໂລດເນາະ. ແບບສະຫຼຸບແລ້ວອັດຕະໂນມັດຫັ້ນນະ. ສະຫຼຸບແລ້ວມັນມືດປຶບແມ່ນ ບໍ່ມີຣີໂມດ. ແມ່ນ ບໍ່ມີຣີໂມດ. ໄຟມັນເກັບເຕັມແລ້ວມັນກໍຊິເປີດ ຖ້າໄຟມັນໝົດມັນກໍຊິປິດ. ແມ່ນບໍ່? ແມ່ນ. ກໍຄິດວ່າແບບວ່າ ສົມມຸດຫັ້ນ ຫັ້ນ ປິດອີກແລ້ວ ປິດອີກແລ້ວ. ຂ້ອຍຄິດວ່າອັນນີ້ມັນແຈ້ງແລ້ວມັນກໍປິດ ມັນມືດມັນກໍເປີດ ຂ້ອຍຄິດວ່າແນວນັ້ນນະ. ເອີ. ແມ່ນບໍ່? ເອີ ມີແຕ່ວ່າຄອຍເກັບເດີຍາຍເດີ ຄອຍເກັບເທື່ອລະໜ້ອຍ ເທື່ອລະໜ້ອຍ. ມື້ອື່ນພຸ້ນແຫຼະ ບ່າວໄຊ ບາງທີຊິເຂົ້າມາເກັບ ມ້ຽນລະບົບລະບຽບ ເພາະມື້ນີ້ກໍຝົນຕົກພີ່ນ້ອງ ບໍ່ທັນ. ເກັບ ມັນກໍງາມເລີຍເດ້ນີ້ເດ້ ມັນບໍ່ມີກະໂປະກະປ໋ອງເລີຍພຸ້ນ. ມັນກໍ ໂຕນີ້ນີ້ແຫຼະ ຢາກໃຫ້ເກັບເລີຍ ມ້ຽນເລີຍເດ້ນີ້ໄດ໋ ເພາະວ່າຊິເອົາອອກໄມ້ໂຕນີ້ເດ້ ໄມ້ນີ້ເອົາອອກໄປດັງໄຟດັງຫຍັງໝົດເລີຍ. ອັນນັ້ນລູກຊາຍມາແລ້ວບໍ່? ຍັງຢູ່ ຂ້ອຍຢ້ານຕຳໜິ. ຍັງ ມີຂຽດບໍ່ ຍັງໄດ້ແຫຼະ ຍັງຂຽດຕໍ່ເລີຍ. ໂອ້ ຫາຢູ່ຫາກິນເລີຍເນາະ. ເອີ. ຝົນຕົກນີ້ ອຶ່ງນີ້ຫ້ອງແລ້ວ. ໂອ້ ມັນມີຫ້ອງແລ້ວ. ເອີ ເອີ ໂອ້ຍ ໄປຫາຢູ່ຫາກິນອີກ ທາງລູກເພິ່ນກະ ມີແຕ່ຍາຍຢູ່ຄົນດຽວບໍ່ມື້ນີ້ນີ້? ເອີ ຢູ່ຄົນດຽວ ນອນຄົນດຽວ. ຕາບໍ່ທັນມາ ແຕ່ຫາຂໍເຂົ້າ. ຍັງ. ໂອ້ຍ ຕາຍ ໄດ້ຢູ່ບໍ່ເຂົ້າມື້ນີ້ນີ້? ເອີ ບໍ່ໄດ້ເຂົ້າ 6 ໂມງ ຢ້ານລາວບໍ່ໄດ້ ຢ້ານລາວບໍ່ໄດ້ແລ້ວ ຢ້ານ ພີ່ນ້ອງເອີຍ. ພີ່ນ້ອງເອີຍ ຕາເພິ່ນ ຍາຍເພິ່ນກໍບໍ່ມີບ່ອນດັງໄຟແລ້ວ ເພາະວ່ານີ້ແຫຼະ ບ່າວໄຊມາແອ້ມມື້ວານນີ້ ແອ້ມໄວໆ ໃຫ້ມັນແລ້ວນະເນາະ. ຮູ້ສຶກວ່າມັນຜິດປົກກະຕິ ໃນມື້ອື່ນ ໃນມື້ນີ້ນະ ຜິດປົກກະຕິ ກໍເລີຍວ່າແອ້ມໃຫ້ມັນແລ້ວເລີຍຊະ ທາງເມືອງນີ້ນີ້. ບໍ່ມີໄມ້ ບໍ່ມີຫຍັງ ກໍຖ້າລໍຖ້າໄມ້ນີ້ຄືຊິບໍ່ໄດ້ແອ້ມ ດຽວແອ້ມໄວ້ເລີຍ ຝົນມັນຕົກ. ເບິ່ງທາງຍາຍເພິ່ນດັງໄຟ ເພາະວ່າມັນກະອັນນັ້ນ ຄ່ຳລົງແລ້ງແລ້ວເດ້ ທາງຍາຍດັງໄຟ. ມີໄຟຢູ່ບໍ່? ໂອ້ ບ່ອນດັງກະ ມັນຊິໄດ້ບໍ່? ຄືມັນ ລອງດັງເບິ່ງ ລອງດັງໃຫ້ຍາຍໄດ້ບໍ່? ຄືມັນປຽກ ມັນຊິໄດ້ບໍ່? ໄດ້ຢູ່ ຄ່ອຍ ຄ່ອຍຈຸມັນເນາະ. ຄືບໍ່ ໃຊ້ຜ້າໃຫຍ່ ເອົາຜ້າໃຫຍ່ມາພາ. ໂອ້ ເອົາໄປໝົດໃຫ້. ໂອ້ ຊິດັງຢູ່ນີ້ຢູ່ລຸ່ມບໍ່? ມັນບໍ່ເປັນຕິ ພື້ນຍາວນີ້ ພື້ນມັນຍາວໂພດ ໃສ່ບໍ່ໄດ້. ໃສ່ຢູ່ເທິງບໍ່ໄດ້. ເອີ ໃສ່ບໍ່ໄດ້ ມັນຍາວ. ລອງດັງເບິ່ງ ລອງດັງເບິ່ງ ດັງແລ້ວມັນຈຸແລ້ວກໍເອົາຂຶ້ນເທິງນະ ຄວາມໝາຍລາວ ຄວາມໝາຍຍາຍ. ມືບໍ່ຕິດ ຍາກແທ້ໆ ເດ້. ພີ່ນ້ອງເອີຍ ຝົນຕົກ ມັນປຽກຕິ. ບໍ່ມີແລ້ວ ມີແຕ່ບ່ອນນອນ ບ່ອນນອນນີ້ບໍ່ປຽກແລ້ວ ບ່ອນນອນນີ້ ປຽກຕີນມາ ປຽກຕີນ. ມັນຊຸ່ມນະ ປຽກແຕ່ຢ່າງນີ້ເລີຍ. ມັນລົ້ມ ເບິ່ງ ເບິ່ງ ມັນປຽກຕົວຢ່າງ ມັນປຽກຢ່າງນີ້ ມັນບໍ່ມີແລ້ວ ມັນປຽກຢ່າງ. ຄືຢາກໄຂ້ ໜາວຫຼາຍ ໜາວຫຼາຍເນາະ. ຄືຢາກໄຂ້ຢາກໜາວສັ່ນ. ໜາວກໍ ບໍ່ໄດ້. ດັງໄຟ ດັງໄຟ ໂອ້ຍ ໜາວເລີຍ ນ້ຳມັນບໍ່ໄດ້ ມັນປຽກ ເກາະອອກມານີ້ ຍາກເລີຍ ຫາຢ່າງໃໝ່ ຢ່າງອັນດຽວຊະນີ້ແຫຼະ ອັນດຽວບໍ່? ຊິບໍ່ໄດ້ບໍ່? ເບິ່ງໄດ໋ນ້ອງເອີຍ ລະວັງໄດ໋ ມີງອດຂີ້ຄອກຂີ້ເຂັບໃນຢ້ານນັ້ນແຫຼະ. ເບິ່ງຕິໄກ່ພຸ້ນພີ່ນ້ອງເອີຍ ຂຶ້ນບໍ່ໄດ້ແລ້ວໄກ່. ນີ້ນະ ຍາກນຳໄກ່ນີ້ແຫຼະພີ່ນ້ອງເອີຍ. ບໍ່ສາຍ ລືມປິດປະຕູຊັ້ນໄດ໋ນີ້ ປະຕູໃຫ້ຍາຍເພິ່ນ ມັນເຂົ້າໄປບ່ອນຢູ່. ຍາກຕິນ້ອງ ປິດປະຕູກ່ອນ ມັນສູງ ຍາກໃໝ່ແລ້ວ. ໂອເຄ ປິດໄວ້ ມັນຊິຢູ່ນອກນີ້ກໍຕາມ ປະມັນຢູ່ ຢູ່ນີ້ ຈັກໜ້ອຍກໍມ້າງອອກແລ້ວຕົວນີ້ ຫຼືວ່າປິດນີ້ແຫຼະ. ນີ້ໄກ່ ພຸ້ນບ່ອນນອນ ພີ່ນ້ອງເອີຍ ຍັງບໍ່ທັນມ້ຽນຊ້ຳ ວ່າຊິມ້ຽນເຄື່ອງມ້ຽນຂອງ ແຕ່ວ່າຝົນຕົກ ພີ່ນ້ອງເອີຍ. ມີບໍ່ເຂົາ ລຸກບໍ່? ໂອ້ ມາອຸ່ນຕາອຸ່ນຍາຍພີ່ນ້ອງເອີຍ. ເພິ່ນວ່າຊິໜຶ້ງເຂົ້າ ໜຶ້ງເຂົ້າ ເຂົ້າໜ້ອຍໜຶ່ງ ເຂົ້າໜ້ອຍໜຶ່ງ ມ້ຽນເຂົ້າເຢັນເພິ່ນກິນບໍ່ໝົດນຳຈ້ະ. ເຂົ້າສານກໍມາສອງການະ ປານນີ້ການີ້ຊິໃຫຍ່. ສອງກາ ບໍ່ໄດ້ວ່າປັ້ນມື້ແລງ. ເຂົ້າກໍໝົດແລ້ວເນາະ. ນີ້ນະ ຕັງກໍບໍ່ມີແລ້ວນີ້ ດຽວນີ້ໝົດ ຕັງກໍໝົດ. ເຂົ້າສານກໍໝົດ ພີ່ນ້ອງເອີຍ. ເອົາໄວ້ຕິ ໂຕນີ້ ໂຕນັ້ນມັນອັນນັ້ນ. ເຂົ້າສານບໍ່ມີພີ່ນ້ອງ ບໍ່ມີເຂົ້າ. ຂໍເຂົ້າກິນ. ນອນປົກກະຕິ ນອນປົກກະຕິນີ້ ຄືຊິໜາວແລ້ວ ເບິ່ງເພິ່ນໃສ່ເສື້ອຫຍັງ. ໜາວບໍ່? ໜາວແລ້ວ. ນີ້ແຫຼະ ດັງໄຟກັບຜິງໄຟຜິງຫຍັງ. ຄືມັນ ຄັນມັນບໍ່ອັນນີ້ກໍເອົາອັນນັ້ນຕິມາ ມີຂີ້ຫຍັງຂຽງ ເອົາຂີ້ມາໃສ່ເລີຍ ມັນ ຂີ້ໂຕນັ້ນ ບໍ່ກໍເອົາອັນນັ້ນຫີນມາໃສ່ ມັນຢ້ານມັນບໍ່ໄດ້ແຫຼະ ຊັ້ນຊິໃສ່ເຕົາໂຕນີ້ຊິໄດ້ບໍ່? ບັດມັນລຸກແລ້ວ ບາງທີມັນຕິດກໍອາດຊິໄດ້ ຈັກແມ່ນເນາະ. ໄປຖາມກ່ອນ ໃຫ້ມັນຕິດກ່ອນເນາະ ມັນຊິມອດ ຍັງບໍ່ທັນຕິດ. ເອົາໃສ່ມັນເລີຍ ມັນຈັ່ງຊິໄດ້ອັນນັ້ນ ໂຕມັນປຽກຫັ້ນນະ. ປຽກແບບນີ້ຫາຟືນດັງກໍຍາກ ຍາກນະ ຝົນຕົກນະ. ແລະບໍ່ສາຍເວົ້າ ເວົ້າແລ້ວເວົ້າອີກ ດີແຕ່ວ່າແອ້ມແລ້ວ. ໂດຍ ຖ້າບໍ່ຫັ້ນ ໂອ້ຍ ພາດເລີຍເນາະ. ໂດຍ ເຄື່ອງທີ່ວ່າ ອັນນັ້ນທີ່ວ່າ ເພິ່ນຊິບໍ່ມີດອກຮົ່ມ ເພິ່ນຊິເກັບແບບຜ້າຫົ່ມນ້ອຍ ຜ້າຫົ່ມເລັກ ຜ້າຫົ່ມຂາດຫຍັງແບບໂຮມກັນ ແລ້ວກໍຕຸ້ມຫັ້ນນະ. ເບິ່ງແຕ່ຜ້າຫົ່ມ ບາງທີກໍເສື້ອໃຫຍ່ເສື້ອຫຍັງເຂົາມາປະໃນຕົ້ນໃນໂຕ ແບບຕຸ້ມເລີຍເນາະ. ນັ້ນແຫຼະ ມີຜ້າຫົ່ມ ບໍ່ມີຜ້າຫົ່ມ. ດີແຕ່ວ່າໄດ້ແອ້ມເບື້ອງເທິງຫົວໃຫ້. ເສື່ອນອນກໍບໍ່ມີ. ບໍ່ມີເສື່ອນອນ. ມັນປຽກ ມັນບໍ່ຂຶ້ນ. ໃສ່ອີກຢ່າງ ໃຫ້ມັນໃໝ່ຢ່າງ. ໄດ້ບໍ່? ເດ້ຢູ່ຫັ້ນ. ມັນຊິລຸກບໍ່? ມັນປຽກ. ມັນປຽກ ມັນ ນີ້ໆໆ ຫັ້ນໝົດແລ້ວ. ມັນປຽກ. ຫັ້ນ. ມັນມີບ່ອນດັງຕິ. ຈຸໄມ້ ຈຸໄມ້ບໍ່ໄດ້ດອກ. ພຸ້ນ ຕາເພິ່ນມາແລ້ວ. ນີ້ ໃສ ພຸ້ນເດ້ ພຸ້ນ ໄດ້ບໍ່? ພຸ້ນ ພີ່ນ້ອງເອີຍ ມາແຕ່ ຂໍເຂົ້າ ເຈະກັບ ຂໍເຂົ້າ ເຈະກະເປົາ ຈັກໄດ້ຫຼືບໍ່ ພີ່ນ້ອງເອີຍ. ມາແລ້ວ ພໍດີຄ່ຳ. ໂອ້ຍ ບໍ່ເບິ່ງເຮືອນ. ໄປເບິ່ງແລ້ວກໍກົດເວີຍ ມັນໜາວກໍ ລາວຊິເຫັນບໍ່ເດ້ຕານາງ ລາວບໍ່ທັນເຫັນເດ້. ບໍ່ຈັກວ່າແຫຼະ ຊິເປັນເອົາອອກບໍ່? ພີ່ນ້ອງເອີຍ ໃສ່ລະຍ່ອງລະເບິ່ງ ເປັນບໍ່ເຂົ້າຫັ້ນ? ຊິບຸເຂົ້າເລີຍບໍ່ຈັກຫັ້ນ ຕານາງເດີ. ໂອ້ ວ່າ ບໍ່ລຸກ ລາວເຫັນຢູ່ບໍ່? ວ່າຍ່າງເຂົ້າໄປເລີຍບໍ່ໄດ້ເດ້ ພີ່ນ້ອງເອີຍ. ນີ້ລາວໄຕ້ໄຟແລ້ວ ເຫັນຢູ່ດອກ ລາວໄຕ້ໄຟ ເຫັນຢູ່ດອກ ລາວໄຕ້ໄຟ. ຕານາງ ປຽກໆ ລາວວ່າ ປຽກ ບໍ່ທັນແລ້ວ ຍັງບໍ່ທັນແລ້ວເດ້ ປຽກກ່ອນແຫຼະ. ເຮັດແນວໃດ? ມັນຝົນຕົກເອີຍ ມັນຝົນຕົກ ອົດໄປກ່ອນແຫຼະ ມັນຝົນຈະຕົກແລ້ວຊິເຮັດ. ດີແຕ່ວ່າບໍ່ຊາຍອັນນັ້ນແອ້ມແລ້ວຫັ້ນແຫຼະ ມື້ວານນີ້. ຄັນບໍ່ແລ້ວ ເປັນເລີຍແລ້ວ ຄັນບໍ່ແລ້ວນີ້ ໂອ້ ພະຍັນປຽກເບິດເລີຍ ກາງເຮືອນ. ດີແຕ່ວ່າແອ້ມແລ້ວມື້ວານນີ້. ມັນບໍ່ໄດ້ເນາະ. ມັນໄໝ້ ເພາະວ່າລະດູນີ້ມັນ ກໍເປັນ ຄາວດຽວກໍໝົດ. ຢ່າງມັນປຽກ ຄ່ຳມືດຕາຍາຍເພິ່ນທັນໄດ້ໜຶ້ງເຂົ້າ. ບໍ່ຕົກຊິເປັນໜຶ້ງ ຝົນຕົກເອີຍ ເນາະ. ຝົນກຳລັງເຊົາ. ຝົນກຳລັງເຊົາໃນນີ້ ຍ່າງໄປຖິ້ມໄກ່ ມື້ອີກມາຕາຍຢູ່ກະລາງ 4-5 ໂມງນີ້ຝົນເຊົາ ມາແຕ່ຖິ້ມໄກ່ແຫຼະ. ຝົນລາວໜາວ ໜາວບໍ່? ຮະ ສະບາຍດີເດີ. ລາວໜາວຊິ ໜາວນີ້ ດັງໄຟກໍບໍ່ໄດ້ ຝົນຕົກພຸ້ນປຽກໝົດ. ພຸ້ນ ໄດ້ບໍ່ເຂົ້າ? ໄດ້ຍິນ ບໍ່? ບໍ່ໄດ້ຍິນເນາະ ຕ້ອງເວົ້າແຮງໆ ໄດ້ບໍ່ເຂົ້າ? ຫື? ໄປຂໍເຂົ້າໄດ້ບໍ່? ບໍ່ໄດ້ໄປນະ. ອ້າວ ບໍ່ໄດ້ໄປ ໄປໃສມື້ນີ້? ໄປໄຮ່ ໄປລົງ ມື້ອື່ນ ໄປໄຮ່ ມື້ນີ້ໄປໄຮ່. ໂອ້ຍ ແລ້ວອັນນັ້ນລາວບໍ່ໄດ້ມາ ຝົນຕົກ ໃສລູກເດ້? ໜາວບິນນຳຫຼັງນະ ກໍຂີ່ລົດໄປນະ ຂີ່ລົດ. ອໍ ຂໍຂີ່ລົດເຂົ້າມາ. ຈະແມ່ນທໍລະມານເນາະ ຍາກ. ເຮັດບໍ່ໄປນະຄື ໜາວກໍໄປ ໜາວ ປຽກໝົດ. ໂອ້ ໂອ້ຍ ປ່ຽນລະບໍ່ເຄື່ອງ? ໄປທຸກຄົນນະ ເອົາ ທາງນັ້ນແຫຼະ ທາງນັ້ນແຫຼະ ເປີດ ມັນມີບ່ອນຕະປູ ໄປ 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 ບອກລາວຕິ ໄປ ຂຶ້ນໄປ ຂຶ້ນໄປ ບ່ອນເກົ່າຫັ້ນແຫຼະ. ໂອ້. ພີ່ນ້ອງເອີຍ ຕາເພິ່ນບໍ່ຮູ້ທາງຊິຂຶ້ນເດ້ ເພາະວ່າປິດໄວ້ ປິດໄວ້ໄກນີ້ແຫຼະນີ້ ນີ້ໆໆ ຕະປູນີ້ເອົາອອກ ບ່ອນມືຕາຫັ້ນແຫຼະ ນີ້ນະຍາ ແມ່ນໆ ເອົາອອກໂລດຫັ້ນ ບໍ່ ເອົາອອກຢູ່ເທິງນຳກ່ອນ ເອົາອອກ ບໍ່ອອກ ເອີ ເຢີມ ນັ້ນແຫຼະ ເອົາທາງນີ້ ຕາ ບໍ່ ໄປເລີຍໂຕນັ້ນ ຕາ ຕາ ຢູ່ເທິງ ຢູ່ເທິງ ເທິງ ຢູ່ຫັ້ນແຫຼະ ເອີ ເຢີມ ລາວບໍ່ໄດ້ຍິນ ເວົ້າຄ່ອຍກໍບໍ່ໄດ້ຍິນ ເອົາເຂົ້າໄດ້ແລ້ວຫັ້ນ ເຢີມ ເຂົ້າໄປໃສ່ເຄື່ອງ ໜາວຕາ ລາວຫາທາງເຂົ້າບໍ່ເຫັນ ພີ່ນ້ອງເອີຍ. ເອີ. ຫຼາຍກວ່ານີ້ຮອດຍາມຝົນແຮງມືດແລ້ວເນາະ. ມືດແທ້ ແຮງໜາວເລີຍແຫຼະ. ລູກເຊີຍເນາະ. ຄ່ອຍໄໝ ຄ່ອຍໆເດ້. ແລ້ວບໍ່ຕ້ອງງຸ້ມບ່ອນ ຊົງເສື້ອປຽກ. ເລິງເຕີບແລ້ວ ຂ້ອຍກໍຈັ່ງ ເຄື່ອງລາວປຽກບໍ່? ບໍ່ປຽກຕະວ່າທາງນັ້ນ. ປຽກບໍ່ເຄື່ອງລາວຢູ່ເທິງ? ບໍ່ປຽກເລີຍເທິງເນາະ. ບໍ່ປຽກ ບໍ່ປຽກຕິ ແຕ່ວ່ານີ້ ໄປພີ່ນ້ອງ. ນ້ອງບຸດສະບາ ໄປ ອອກ ຊິເມືອເດີ. ຢູ່ດີມີແຮງ ນອນຫຼັບຝັນດີ. ໄປ ຫຼັບຝັນດີມື້ແລງ ເມືອແຫຼະ. ມາເບິ່ງ ມື້ອື່ນຖ້າອັນນັ້ນຊິໄດ້ເຂົ້າມາຫາໃໝ່. ພີ່ນ້ອງເອີຍ ມາເບິ່ງຕາກັບຍາຍ ພີ່ນ້ອງເອີຍ. ມາ ພີ່ນ້ອງເອີຍ ກໍມືດຄ່ຳແລ້ວ ພີ່ນ້ອງເອີຍ ເຫັນຢູ່ບໍ່? ໄດ້ດອກເນາະ. ໂດຍ ໂອເຄ ພີ່ນ້ອງ ກັບບ່າວຊາຍກັບນ້ອງບຸດສະບາກໍຊິຂໍຕົວກັບໄປກ່ອນ ຊິມາສົ່ງນ້ອງເພິ່ນ ພີ່ນ້ອງ ວ່າມັນກໍບໍ່ໄດ້ຄ່ຳປານໃດດອກ ປະມານ 6 ໂມງ ຫຼືວ່າ 5 ໂມງ. ໄປ ໂອເຄ ພີ່ນ້ອງ ກ່ອນອື່ນກໍຂໍຂອບໃຈເດີ ທາງຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຈະຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ ກໍກາບຂອບໃຈໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ແລ້ວພົບພໍ້ກັນໃໝ່ຄລິບໜ້າເນາະ ຄລິບນີ້ບ່າວຊາຍກັບນ້ອງບຸດສະບາກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງ. ໄປພີ່ນ້ອງ ອອກເດີນທາງ ບາຍບາຍ. ຄ່ຳມືດ ດຽວຄ່ຳມືດແລ້ວ ໂພດ.